ເກັບເຫັດ ເກັບເຫັດ ພີ່ນ້ອງເອີຍ ເກັບເຫັດ. ຫຼັງຈາກເຫັດອອກວານນີ້ເກັບບໍ່ໝົດ ຍັງໜ້ອຍ ສືບຕໍ່ເກັບໃໝ່ ບໍ່ໄດ້ຫຼາຍດອກ ເຫັດກະອອກບໍ່ຫຼາຍປານໃດ. ປູສອງຂອນ ມາເອົາຂອນດຽວ. ເກັບແກງ ຫຼາຍຄົນຢາກຊື້ ໂທມາຖາມແຊວໆ ຊິໄດ້ຂາຍຫຼືບໍ່ແລ້ວ ມັນບໍ່ຫຼາຍ ໄດ້ຂອນໂມງດຽວ. ອັນໃຜມີຂອນໂມງບອກແດ່ເດີ ຢາກຊື້ນຳນີ້ ຢາກມາປູກເຫັດ. ບໍ່ຊັ້ນກະໄດ້ຂອນໂມງແລ້ວຄ່ອຍຊິໃສ່ຊື້ເຫັດ ໄດ້ປັນກັນ ຄັນໃຜມີຫັ້ນນະ ປະໄວ້ຊື່ໆ ມັນກະບໍ່ອອກ ຄັນເຮົາບໍ່ໃສ່ຊື້ເຫັດ ອອກມັນກະອອກບໍ່ຫຼາຍ ເຫັດທຳມະຊາດ ຄັນເຮົາໃສ່ຊື້ເຫັດແລ້ວມັນອອກຫຼາຍ.